ໃນຕອນບ່າຍຂອງວັນທີ 5 ທັນວາ ປີ 2018 ທີ່ຜ່ານມາ, ທີ່ສະໂມສອນພະແນກການເງິນແຂວງໄຊສົມບູນ ໄດ້ຈັດພິທີປະກາດການແຕ່ງຕັ້ງຄະນະພັກຮາກຖານການເງິນແຂວງ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ພອຍຄຳ ຮຸ່ງບຸນຍວງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງໄຊສົມບູນ ແລະ ທ່ານ ສຸກສະຫວາດ ວົງພູມເຫຼັກ ຫົວໜ້າພະແນກການເງິນແຂວງ, ມີບັນດາພະແນກການ, ອົງການ ຕະຫຼອດຮອດພະນັກງານພະແນກການເງິນແຂວງເຂົ້າຮ່ວມ. ໃນພິທີ, ທ່ານ ສຸກສະຫວາດ ວົງພູມເຫຼັກ ຫົວໜ້າພະແນກການເງິນແຂວງ ໄດ້ຂຶ້ນລາຍງານສະພາບການໂດຍຫຍໍ້. ເຫັນໄດ້ວ່າ ຄະນະໜ່ວຍພັກຮາກຖານພະແນກການເງິນແຂວງ ແຕ່ລະສະຫາຍແມ່ນມີແນວຄິດອຸ່ນອຽນທຸ່ນທ່ຽນຕໍ່ການຊີ້ນຳນຳພາຂອງພັກລັດ ໃນການປະຕິບັດຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໃນການສ້າງໜ່ວຍພັກປອດໃສ ແລະ ເຂັ້ມແຂງທາງດ້ານການເມືອງແນວຄິດ, ຍົກສູງປະສິດທິພາບ, ປະສິດທິຜົນຕໍ່ວຽກງານແຕ່ລະຂະແໜງການຂອງຕົນ, ໃນການປະຕິບັດໜ້າທີ່ວຽກງານໃຫ້ລວມສູນປະຊາທິປະໄຕ, ມີແບບແຜນວິທີເຮັດວຽກຢ່າງມີວິທະຍາສາດ ແລະ ແບ່ງຄວາມຮັບຜິດຊອບ, ມີການສຳຫຼວດກວດກາ, ຕຳໜິຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມສາມັກຄີເປັນເອກະພາບ, ເອົາໃຈໃສ່ໃນການນຳພາຄວາມເປັນແບບຢ່າງນຳໜ້າໃນການຈັດຕັ້ງປະຕິບັດວຽກງານຂອງຕົນ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ໃນໂອກາດດຽວກັນນີ້, ທ່ານນາງ ເພັດສະໝອນ ແສງເມືອງ ກຳມະການພັກ ຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຂໍ້ຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 394 ຄຜສບ ລົງວັນທີ 27 ພະຈິກ ປີ 2018 ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກ ແລະ ຄະນະພັກຮາກຖານພະແນກການເງິນແຂວງ ແລະ ມະຕິຂໍ້ຕົກລົງຄະນະປະຈຳພັກແຂວງ ສະບັບເລກທີ 393 ຄຜສບ ລົງວັນທີ 27 ພະຈິກ ປີ 2018 ວ່າດ້ວຍການສ້າງຕັ້ງຄະນະພັກຮາກຖານພະແນກການເງິນແຂວງໄຊສົມບູນ. ໃນຕອນທ້າຍຂອງພິທີ, ທ່ານ ພອຍຄຳ ຮຸ່ງບຸນຍວງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງໄຊສົມບູນ ຍັງໄດ້ໂອ້ລົມຕື່ມອີກວ່າ, ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຍາດມາໄດ້ໃນໄລຍະຜ່ານມາ. ເຫັນໄດ້ວ່າ ທາງໜ່ວຍພັກຮາກຖານພະແນກການເງິນ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດຕໍ່ກັບສະມາຊິກພັກຂອງຕົນ, ໜັກແໜ້ນທາງດ້ານການຈັດຕັ້ງ ໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ, ສືບຕໍ່ໃນການປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວ, ໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີປະສິດທິພາບສູງ ແລະ ມີຜົນສຳເລັດວຽກງານວິຊາສະເພາະຂອງຕົນ ໃນສະເພາະໜ້າ ແລະ ຍາວນານ, ເວົ້າລວມເວົ້າສະເພາະກໍຄືພະແນກການເງິນແຂວງໄຊສົມບູນ ໃຫ້ມີການພັດທະນາກ້າວຂຶ້ນໄປຢ່າງບໍ່ຢຸດຢັ້ງ.